ໂອ້ຍ ດຽວ ເຍືອງເຂົ້າມາກ່ອນ ເຍືອງມາທາງໜ້າບ່າວໂກ ຈຶ່ງໄດ້ເຫັນອັນ ມາແລ້ວບາດນີ້ພີ່ນ້ອງເອີຍ. ເອົາ ບາດນີ້ພີ່ນ້ອງເນາະ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ມື້ນີ້ກະມື້ໃໝ່ພີ່ນ້ອງເອີຍ ມື້ວັນທີ 31 ເດືອນ 7 ພີ່ນ້ອງເນາະ 2026 ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ກໍຄືທາງທີມງານເຮົາກະມາແລ້ວພີ່ນ້ອງເນາະ ມາຮອດຈອດເຖິງແລ້ວ ມາຮອດທ່າແຕງຢ່າງປອດໄພພີ່ນ້ອງເນາະ. ມື້ນີ້ບ່າວໂກເອງກໍບໍ່ໄດ້ໄປໃສເດີພີ່ນ້ອງເດີ ພັກຜ່ອນຊັກເຄື່ອງເນາະພີ່ນ້ອງເນາະ ແລ້ວກະມາເລົ່າເລື່ອງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳພີ່ນ້ອງເນາະ. ໄປສະຫວັນນະເຂດພີ່ນ້ອງເອີຍ ປາດໂທ້ ເປັນຄັ້ງແລກຂອງບ່າວໂກ ແລ້ວກະໄດ້ປະທັບໃຈທີ່ສຸດພີ່ນ້ອງເນາະ ທາງທີມງານບ່າວຕຽງເພິ່ນກໍຕ້ອນຮັບຢ່າງດີເລີຍພີ່ນ້ອງເນາະ. ວ່າຊິເປັນບ່າວບຸນ ບ່າວຈັນພີ່ນ້ອງນະ ແລ້ວກະຫຼາຍໆຄົນນັ້ນແຫຼະພີ່ນ້ອງນະ ທັງບ່າວນິວອີ່ຫຍັງຫັ້ນ ແລ້ວກະຝາກ FC ເນາະພີ່ນ້ອງເນາະ ໄປກົດຕິດຕາມຊ່ອງບ່າວຕຽງເນາະພີ່ນ້ອງເນາະ ຊ່ອງໃໝ່ເພິ່ນນັ້ນ ຊ່ອງເກົ່າເພິ່ນປິດແລ້ວພີ່ນ້ອງ ປິດກໍຄືປິດສ້າງລາຍໄດ້ເນາະພີ່ນ້ອງເນາະ ທັງສອງຊ່ອງເພິ່ນນັ້ນ ແບບວ່າສອງຊ່ອງເພິ່ນກໍປິດສ້າງລາຍໄດ້ເບິດສອງພີ່ນ້ອງເນາະ ເນື່ອງຈາກວ່າເປັນ ເພິ່ນໄປຖ່າຍອັນເດັກນ້ອຍບໍ ຖືເດັກນ້ອຍພີ່ນ້ອງເນາະ ອັນ ເພາະວ່າດຽວນີ້ກະ AI ເດ້ AI ມັນຕວດສອບເນາະພີ່ນ້ອງເນາະ AI ມັນຕວດສອບ ບໍ່ຄືແຕ່ກີ້ເຮົາເປັນຄົນຕວດສອບ ດຽວນີ້ເປັນ AI AI ຕວດສອບພີ່ນ້ອງ. ແຕ່ວ່າຊ່ອງບ່າວໂກເອງກໍເຄີຍຕິດມາແລ້ວໄດ້ເທື່ອໜຶ່ງເດ້ ຕິດແດງ ຕິດແບບວ່າປິດສ້າງລາຍໄດ້ຫັ້ນນະພີ່ນ້ອງ ເຄີຍແລ້ວເທື່ອໜຶ່ງ. ນ້ອງໜູເພິ່ນ ສະໜູ ສະໜູ ອັນຢູ່ເທິງນີ້ພີ່ນ້ອງ ເພາະວ່າມື້ນີ້ກະຝົນຕົກພີ່ນ້ອງເອີຍ ຝົນຕົກເບິດມື້ທາງບ້ານບ່າວໂກພີ່ນ້ອງເນາະ. ແຕ່ວ່າຝົນຕົກຊິແຮງບໍ່ກະບໍ່ແຮງພີ່ນ້ອງ ກະພໍໄປໄດ້ ແຕ່ວ່າບ່າວໂກກະອັນພັກຜ່ອນເນາະພີ່ນ້ອງເນາະ. ສະໜູເພິ່ນວ່າຫຍັງ? ມື້ອື່ນວ່າຊິໄປເອົາຂອງຝາກໄປໃຫ້ສາວໜູເນາະພີ່ນ້ອງເນາະ ຊິເພິ່ນຕຳອັນໝາກຫຸ່ງໃຫ້ກິນ ຕຳໝາກຫຸ່ງຢູ່ບ້ານສາວໜູ ແລ້ວກະປີ້ງໄກ່ຕຳໝາກຫຸ່ງເນາະພີ່ນ້ອງເນາະ ຢູ່ທີ່ບ້ານສາວໜູ ມື້ອື່ນພີ່ນ້ອງ ບ່າວໂກຊິໄປ. ແຕ່ວ່າແຊັດຫານ້ອງອາພອນເພິ່ນກະບໍ່ໄດ້ຢູ່ເນາະພີ່ນ້ອງເນາະ ກະຊິໄປອັນຢ້ຽມຢາມເອົາຂອງຝາກຂອງຕ້ອນໄປໃຫ້ນ້ອງໜູພີ່ນ້ອງເອີຍ ມື້ອື່ນ. ມື້ນີ້ກະພັກຜ່ອນເນາະພີ່ນ້ອງ ພັກຜ່ອນຊັກເຄື່ອງແດ່ເນາະພີ່ນ້ອງ. ທຳອິດເຮົາກໍວ່າຊິຢູ່ອັນ 3-4 ມື້ ຕອນຊິເມືອ ແຕ່ວ່າພໍດີອັນມີບຸນແດ່ເນາະພີ່ນ້ອງ ບຸນມອບກຸຕິໃຫ້ພະອາຈານ ແລ້ວກະມື້ເຂົ້າພັນສາເລີຍພີ່ນ້ອງເນາະ ກໍເລີຍຢູ່ອັນເອົາບຸນຕໍ່ເນາະພີ່ນ້ອງເນາະ. FC ເພິ່ນກໍຄອມເມັນມາຫຼາຍພີ່ນ້ອງເນາະ ເພິ່ນຄອມເມັນທີມງານເຮົາ ແຕ່ທາງທີມງານສະຫວັນນະເຂດເພິ່ນກໍຕ້ອນຮັບ ໂອ້ໂຫ ໂຄດດີເລີຍພີ່ນ້ອງເນາະ. FC ເພິ່ນກໍຄອມເມັນມື້ວານນີ້ ມື້ວານນີ້ກໍກິນເຂົ້າຢູ່ໃນລົດເລີຍພີ່ນ້ອງນະ ຢູ່ໃນລົດ ບ່າວນົງເພິ່ນຂັບລົດ ແລ້ວກໍບ່າວເຈັບທາງໜ້າ ບ່າວໂກ ບ່າວຈັນທະພອນ ຮອດປາກເຊກໍປະມານ 22 ໂມງນີ້ແຫຼະພີ່ນ້ອງ ແຕ່ປາກເຊມາຫາບ້ານບ່າວໂກນີ້ກະຮອດປາກຊ່ອງ ແຕ່ວ່າເສັ້ນທາງງາມເດ້ ເສັ້ນທາງງາມ ເປັນເສັ້ນທາງສີ່ເລນເລີຍເດ້ ເສັ້ນທາງສີ່ເລນ ແຕ່ວ່າແຕ່ປາກຊ່ອງໄປຫາ ຫຼືວ່າແຕ່ປາກເຊມາຫາປາກຊ່ອງນີ້ ຊັດຊາວ່າສິ່ງກະອັນບໍ່ຢາກຫຼາຍຫັ້ນນະ ຕາມທາງ ແຕ່ວ່າແຕ່ປາກຊ່ອງນີ້ມາຫາທ່າແຕງນີ້ພີ່ນ້ອງນະ ຊັດຊາວ່າສິ່ງນີ້ຫຼາຍ ເສັ້ນທາງກະບາງບ່ອນກະເປັນຫຼຸມເປັນຫຍັງຄືກັນແຫຼະພີ່ນ້ອງເນາະ. FC ເພິ່ນວ່າ ສະຫວັດດີຄັບ ບ່າວໂກ ໄກ່ຍ່າງໜ້າກິນຈິງ ທານໃຫ້ອະລ່ອຍຄັບ. ປາດໂທ້ ຊ່ອງບ່າວຕຽງ ຊ່ອງໃຫຍ່ກໍ ໂອ້ຍ ພີ່ນ້ອງເອີຍ ພັດວ່າໄປປິວຊ້ຳ. ສະຫວັດດີບ່າວໂກ ບ່າວເມກ ບອກລາກັບນ້ຳຕີ ເພິ່ນກະ ທາງທີມງານເຮົາກະ ທາງທີມງານເຮົາຖ່າຍເນາະພີ່ນ້ອງເນາະ ທາງຕອນກັບຕອນລາທີມງານລາວກາງພີ່ນ້ອງເນາະ ເພິ່ນທີມງານເຮົາຖ່າຍ. FC ເພິ່ນວ່າ ບ່າວໂກ ບ່າວເມກບໍ່ໄດ້ກັບນຳບໍ່? ບ່າວເມກບໍ່ໄດ້ກັບເດີພີ່ນ້ອງເດີ ບ່າວເມກເພິ່ນຢູ່ສະຫວັນເນາະພີ່ນ້ອງເນາະ. ບັດແລ້ວພຸ້ນແຫຼະພີ່ນ້ອງເນາະ ແລ້ວວຽກທາງນັ້ນເພິ່ນກໍຊິກັບມາ. ສະບາຍຍາມໆທ່ຽງ ບ່າວໂກໄມ່ເຫັນ ບ່າວໂກເອົາຂ້າວສານລົງເລີຍ ນີ້ພັກຜ່ອນໄປ ກໍຄືເຂົ້າເນາະພີ່ນ້ອງເນາະ ເຂົ້າກໍຊິແບ່ງກັນພີ່ນ້ອງ ແບ່ງກັນເທື່ອລະໜ້ອຍ ເທື່ອລະໜ້ອຍຫັ້ນນະ ຜູ້ລະ 10 ໂລບໍ່ ໄປຊັ້ນນະ ຫຼືວ່າຜູ້ລະ 15 ໂລບໍ່ ໄປຈັ່ງຊັ້ນພີ່ນ້ອງ ແບ່ງກັນ ເພາະມີຫຼາຍຄົນນັ້ນເດ້ ເພາະວ່າມັນ ບ່າວຕຽງເພິ່ນກໍຊື້ເຂົ້າມາກໍສີ່ສອບ ເພິ່ນຊິໃຫ້ຜູ້ລະສອບເນາະພີ່ນ້ອງເນາະ ແຕ່ວ່າສອບໜຶ່ງຫັ້ນມັນປຽກພີ່ນ້ອງ ມັນປຽກ ສອບຍັງເຫຼືອແຕ່ສາມສອບ ສາມສອບຫັ້ນມີແຕ່ຊິແບ່ງກັນພີ່ນ້ອງ ແບ່ງກັນ ມີບ່າວໄຊ ບ່າວໂກ ບ່າວນົງ ບ່າວຈິບ ບ່າວຕູນ ບ່າວສາຍຝົນ ແລ້ວກະບ່າວພູວົງ ປະມານນັ້ນແຫຼະພີ່ນ້ອງ ທີມງານເຮົາ ແລ້ວກະບ່າວຈັນພີ່ນ້ອງເນາະ ແບ່ງເຂົ້າສານພີ່ນ້ອງ ທີ່ບ່າວຕຽງເພິ່ນຊື້ມາພີ່ນ້ອງເນາະ ເພິ່ນແບ່ງໃຫ້ ຫຼືວ່າຂອງຝາກຈາກສະຫວັນນະເຂດນຳພີ່ນ້ອງເນາະ ມາຝາກທີມງານລາວໃຕ້ເຮົາ. ຈັ່ງໃດກໍຂອບຄຸນຂອບບຸນເພິ່ນເດີພີ່ນ້ອງເດີ ເພິ່ນຊື້ເຂົ້າມາຝາກມາຕ້ອນທາງຄອບຄົວທີມງານລາວໃຕ້ເນາະພີ່ນ້ອງເນາະ. ໂອ້ FC ເພິ່ນວ່າ ບ່າວນົງຂັບລົດເກັ່ງເນາະ ເຖິງບ້ານຢ່າງປອດໄພ. ກະແຕ່ວ່າເດີນທາງມານີ້ກະຫຼຸມອີ່ຫຍັງກະຫຼາຍພີ່ນ້ອງເນາະ ແຕ່ກະຄ່ອຍຂັບນັ້ນແຫຼະ. ບ່າວໂກກິນປີ້ງໄກ່ເຮັດໃຫ້ຢາກກິນ ກິນປີ້ງໄກ່ອັນນາປົງເດີພີ່ນ້ອງເດີ ຊື້ຢູ່ສາລະວັນຫັ້ນນີ້ແຫຼະ ເພາະວ່າຮອດນັ້ນແລ້ວ ທຳອິດກໍວ່າຊິຊື້ຢູ່ເຊໂນພຸ້ນເດ້ ເພາະວ່າເຂົາວ່າປີ້ງໄກ່ເຊໂນແຊບໆ ແຊບສົມຄຳລ່ຳລືພີ່ນ້ອງເນາະ. ມື້ອື່ນກະຊິໄປບ້ານນ້ອງໜູເດີພີ່ນ້ອງເດີ ໄປຢ້ຽມໄປຢາມເພິ່ນ ແລ້ວກະໄປກິນເຂົ້າ ຫຼືວ່າໄປເອົາຂອງຝາກຂອງຕ້ອນໄປໃຫ້ເພິ່ນນີ້ແຫຼະພີ່ນ້ອງເນາະ. ຈາກສະຫວັນນະເຂດພີ່ນ້ອງເນາະ ມາໃຫ້ກຳລັງໃຈທີມງານລາວໃຕ້ທຸກຄົນເດີນທາງປອດໄພ. ປາດໂທ້ FC ເພິ່ນວ່າເອົາຂອງຝາກໄປໃຫ້ນ້ອງອຳພອນດ້ວຍ. ແຕ່ມື້ວານເຮົາກໍແຊັດ ມື້ນີ້ເຮົາກໍແຊັດ ເຮົາວ່າຊິໄປຫານ້ອງອຳພອນພີ່ນ້ອງມື້ນີ້ນີ້ ແຕ່ວ່າເພິ່ນບໍ່ສະດວກ ເພາະວ່າເພິ່ນໄປທຳງານເດ້ພີ່ນ້ອງເດ້ ເພິ່ນໄປທຳງານແບບໄປຮັບຈ້າງຫັ້ນນະ ໄປຮັບຈ້າງຢູ່ໃນເມືອງນັ້ນແຫຼະ ຢູ່ເມືອງທ່າແຕງນັ້ນນະ ຢູ່ເຂດຕົວເມືອງຫັ້ນ ເພິ່ນໄປຮັບຈ້າງ. FC ເພິ່ນກໍຄອມເມັນມາວ່າ ບ່າວໂກຊິກັບໄປແທ້ບໍ່ ໄປສະຫວັນນະເຂດຫັ້ນ ກໍຄືກັບໄປແທ້ເດີພີ່ນ້ອງເດີ. ກັບໄປແທ້ ໄປສະຫວັນນະເຂດ ບ່າວໂກຊິກັບໄປແທ້ເລີຍ. ປີ້ງໄກ່ໃຫຍ່ໂພດ ກິນຄືຊິອີ່ມ ໃຫຍ່ເທິງອັນນີ້ເລີຍພີ່ນ້ອງ ກິນອີ່ມແນ່ນອນ. ບ່າວໂກກິນອັນປີ້ງໄກ່ ປີ້ງໄກ່ເຊໂນ ວານນີ້ນີ້. ໂອ້ຍ ແບັດກະຊິເບິດແລ້ວ. ມື້ນີ້ທີມງານເຮົາຈະໄປທາງໃດແດ່? ໜ້າເສຍດາຍພີ່ນ້ອງເນາະ ອັນຊ່ອງໃຫຍ່ບ່າວຕຽງນັ້ນນະ ກະປິວແລ້ວ ໜ້າເສຍດາຍແຮງ. ແລ້ວກະຊ່ອງນ້ອຍເພິ່ນສ້າງມາໃໝ່ ຊ່ອງນ້ອຍເພິ່ນ ປາດໂທ້ ຊ່ອງໃຫຍ່ກະປິວເບິດຊ່ອງ ແບບປິດສ້າງລາຍໄດ້ ປິດສ້າງລາຍໄດ້ ກະເລີຍ ໂອ້ ເປັນໜ້າລຸຕົນແຮງພີ່ນ້ອງເນາະ. ຝາກໃຫ້ກຳລັງໃຈ ແລ້ວກະຝາກຕິດຕາມເພິ່ນເດີພີ່ນ້ອງເດີ ຝາກຕິດຕາມບ່າວຕຽງແດ່ເນາະພີ່ນ້ອງເນາະ ແລ້ວກະຝາກກົດໄລກົດແຊພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ທີມງານພີ່ນ້ອງເນາະ. ແຕ່ກ່ອນກໍຄືເພິ່ນວ່າແຫຼະພີ່ນ້ອງເນາະ ເພິ່ນຊ່ອງໃຫຍ່ ໃຫຍ່ທີ່ສຸດພີ່ນ້ອງເນາະ. ແລ້ວກໍມາເຫັນຂ່າວໜຶ່ງເນາະພີ່ນ້ອງ ຂ່າວອັນນັ້ນ ຄົນໄທນັ້ນນະ ເພິ່ນຊື່ ຮາລຸນໂຊໂລນັ້ນນະ ປ້າ ເພິ່ນອັນເສຍຊີວິດແທ້ບໍ່ພີ່ນ້ອງເນາະ. ຄອມເມັນມາແດ່ເດີພີ່ນ້ອງເດີ ວ່າເພິ່ນເສຍຊີວິດແທ້ບໍ່. ບ່າວໂກກໍເປັນ FC ເພິ່ນຜູ້ໜຶ່ງເນາະພີ່ນ້ອງເນາະ ທີ່ເຫັນເພິ່ນໄປອັນຫຼາຍໆປະເທດພີ່ນ້ອງເນາະ. ແຕ່ວ່າເຫັນຂ່າວວ່າເພິ່ນເສຍຊີວິດຢູ່ປະເທດຈໍເຈຍພີ່ນ້ອງເນາະ. ຈັກເພິ່ນເສຍຊີວິດແທ້ບໍ່ ກະຄອມເມັນມາແດ່ພີ່ນ້ອງເດີ. ຢາກຮູ້ຄືກັນເນາະພີ່ນ້ອງເນາະ ເພາະວ່າບ່າວໂກກະເປັນຜູ້ໜຶ່ງເນາະພີ່ນ້ອງເນາະ ທີ່ຕິດຕາມເພິ່ນ ແລ້ວກະໄດ້ເຫັນເພິ່ນໄປຫຼາຍໆປະເທດ ແຕ່ເພິ່ນໄປຢູ່ປະເທດຈໍເຈຍບໍ່ ທີ່ເຫັນຂ່າວວ່າເພິ່ນເສຍຊີວິດ ຈັກແມ່ນແທ້ບໍ່ພີ່ນ້ອງເອີຍ. ເພາະວ່າບ່າວໂກກະຕິດຕາມຂ່າວຝັ່ງໄທຄືກັນ. ເພິ່ນຊື່ໂຊໂລ ຮາລຸນບໍ ຮາລຸນ ໂຊໂລ ນີ້ ບໍ່ວ່າຕິເພິ່ນຊິເສຍຊີວິດ. ໂທ້ ເພາະວ່າບ່າວໂກເຫັນຂ່າວພີ່ນ້ອງເອີຍ ຂ່າວເພິ່ນລາຍງານມາວ່າ ຮາລຸນ ໂຊໂລ ເສຍຊີວິດ ແລ້ວ. ແມ່ນຈິງບໍ່ພີ່ນ້ອງເອີຍ? ຖ້າແມ່ນກະຄອມເມັນມາແດ່ເດີພີ່ນ້ອງເດີ ເພາະວ່າບ່າວໂກເປັນ FC ລາວ ໄດ້ເຫັນເພິ່ນແບກເປ້ທ່ຽວລອບໂລກພີ່ນ້ອງເນາະ. ມັກ ແລ້ວກະເພິ່ນວ່າມ່ວນໆ ພີ່ນ້ອງ. ນີ້ສະຖານທູດແຈ້ງ ນີ້ໆ ຜູ້ນີ້ນີ້ ເພິ່ນເສຍຊີວິດແທ້ບໍ່? ກະໃຫ້ຄອມເມັນມາແດ່ເດີພີ່ນ້ອງເດີ ຢາກຮູ້. ຄອນເທັນຄຣີເອເຕີ ທີ່ໄປເສຍຊີວິດທີ່ຈອร์เจีย ตอนเนี้ยก็อยู่ระหว่างการรอผลจากการตรวจสอบที่นั่น เรื่องสาเหตุการเสียชีวิตก็มีการประสานกับทางครอบครัวอย่างใกล้ชิด ค่ะ นะครับ แต่ตอนนี้ทางครอบครัวบอกว่าทุกข์ใจมากนะ ก็เข้าใจดีว่าทุกคนก็ให้กำลังใจ มีหลายหน่วยงานไปเยี่ยมที่บ้านเนาะ คุณย่าอะไรก็ตามเนี่ยนะครับ ค่ะ ชาวโซเชียลเองต่างก็ให้กำลังใจกันเยอะแยะมากมาย รวมถึงความช่วยเหลือจากทางกระทรวงการต่างประเทศด้วย และหน่วยงานอื่นๆ นะครับ ทีนี้เนี่ย วันเนี้ยอาจจะไม่มีนักข่าวไปที่บ้าน เพราะเมื่อวานมีการร้องขอช่วงดึกที่ผ่านมานี่เองนะครับ ทางคุณมอสก็เป็นลูกพี่ลูกน้องของฮารุนเนี่ย ก็โพสต์ข้อความผ่านทางเฟซบุ๊กนะฮะ บอกว่าคุณย่าตอนนี้มีอาการเหนื่อยล้ามากและอ่อนเพลียมาก กลัวจะเป็นอะไรไปอีกคน คุณย่าคือคุณย่าสมนะฮะ คุณบัวสม เป็งสุขนะครับ อายุแกก็เยอะละ 83 ปีนะครับ ก็เลยขอความร่วมมือวันนี้พี่ๆ นักข่าว แล้วก็บุคคลผู้คนที่อยู่ในพื้นที่ เข้าใจดีว่าทุกคนเป็นห่วง อยากให้ไปช่วยเหลือ ค่ะ ก็เลยขอความร่วมมือนะครับ เพราะว่าคุณย่าแทบไม่ได้จะพักผ่อน สภาพจิตใจก็ไม่พร้อม เพราะฉะนั้นวันนี้ก็เลยขอความกรุณาทุกท่าน ให้ครอบครัวเนี่ยได้อยู่กันภายในครอบครัว ให้จัดการเรื่องราวต่างๆ ให้เรียบร้อยก่อนนะครับ และก็ยังเขียนว่าครอบครัวเนี่ยเข้าใจ ซาบซึ้งเป็นอย่างยิ่งกับความห่วงใย ความหวังดี ความช่วยเหลือดูแลกันตลอดนะครับ แล้วก็ขอบคุณทุกคนที่เข้าใจด้วย และเคารพความรู้สึกของครอบครัวในช่วงเวลาที่ยากลำบาก นี่เป็นข้อความจากคุณมอส เพราะฉะนั้นวันนี้สื่อมวลชนก็ให้เวลากับทาง ปล่อยให้ทางบ้านเขาจัดการเรื่องราวต่างๆ นะครับ เป็นการภายในนะครับ ก็ไม่ได้เข้าไปรบกวนอะไร ถ้าย้อนกลับไปเมื่อวาน เมื่อวานก็ไปกันเยอะนะ ใช่ค่ะ ทั้งคนให้กำลังใจ ทั้งสื่อมวลชนไปที่บ้าน เนี่ยฮะ คุณผู้ชมฮะ ไปดูสภาพบ้านที่กำลังสร้าง นี่นะครับ นี่ฮะ หลังนี้นะครับ อันเนี้ยเป็นความฝันของน้องฮารุนเลยนะ ค่ะ นะครับ ที่อยากจะได้ให้คุณย่าอยู่แบบสุขสบาย ให้ครอบครัวได้อยู่สุขสบายนะครับ ทำงานหนักประหยัดอดออม สร้างบ้านให้กับย่าและครอบครัว ເພາະວ່າບ່າວໂກເອງກໍເປັນ ซึ่งคุณย่า FC ເພິ່ນ ເມື່ອວานท่านก็เล่าให้กับพວກเราฟัง เขาบอกว่าเรื่องบ้านเนี่ยนะ ปลายปีเนี่ย สัญญาว่าจะร้องเพลงกัน ระหว่างปรับปรุงยังไม่แล้วเสร็จเนี่ย ก็เลยคุยกันว่าเดี๋ยวเสร็จเมื่อไหร่ปุ๊บ เดี๋ยวหลุนจะซื้อคาราโอเกะให้กับย่า อ๋อ ย่าอยากจะร้องเพลงไง นะฮะ นี่เป็นสิ่งสุดท้ายที่หลานบอกไว้ ตอนนี้ย่าได้แต่เฝ้ามองบ้านน่ะ แล้วก็เศร้าใจ บอกไม่สำเร็จเนี่ยนะครับ ก็ถือว่าเป็นการเปิดใจครั้งแรก คุณย่าบอกก็ต้องยอมรับแหละ หลังจากที่กระทรวงการต่างประเทศนั้นได้แจ้งข่าวนี้อย่างเป็นทางการนะครับ แต่ในใจเนี่ย คุณผู้ชม สงสาร รู้ข่าวแบบนี้คุณย่ายังบอกนะ ในใจก็ยังแอบหวัง ก็ยังไม่อยากจะเชื่อนะ จนกว่าจะได้เห็นร่างของหลานตัวเองอะ ค่ะ นี่คือแบบความเศร้าเสียใจที่หลานรักต้องจากไปอะนะครับ บอกจริงๆ ก็ภาคภูมิใจมากนะฮะ ขนุนเป็นคนใจดี จิตใจดี ตั้งใจเรียนตั้งแต่เด็ก ดูแลย่าได้ดี แม้ตอนเด็กๆ เนี่ย ย่าไม่มีเงินให้หลานก็จริงนะ แต่หลุนก็บากบั่นจนเรียนจบ เรียนด้วยตัวเองเนี่ย ศึกษาด้วยตัวเอง ได้ทุนมา และผันมาทำงานเป็นยูทูบเบอร์ นำเงินมาเลี้ยงดูย่าเนี่ย คือมันมีดราม่าอยู่พอสมควรคุณผู้ชม เกี่ยวกับเรื่องของ เอ๊ะ แบบบางคนก็ไม่เข้าใจ ค่ะ เก็บเงินได้ทำไมไม่ดูแลครอบครัว เอาเงินไปท่องเที่ยว ดูการสร้างบ้าน ค่ะ ดูความเป็นจริงที่มันเกิดขึ้นจากการถ่ายทอดของย่าฮารุน ก็คือไม่ได้ทอดทิ้งอะไรเลย ใช่ ดูแลเป็นอย่างดีทุกอย่าง การเอาเงินไปท่องโลก หนึ่งคือเป็นความฝัน สองคือการต่อยอดนะครับ นี่ครับผู้ชมครับ แน่นอนสิ่งที่ฮารุนโซโล่เนี่ยก็มีที่ตั้งอยู่ ก็คือคอนการเดินทางของฮารุนเอง แล้วก็ มีคุณอรมน ทรัพย์ทว อยากรู้ความจริงนะคะ ว่ามันเกิดอะไรขึ้น ปริศนาหลายอย่างเหมือนกันนะ ຈັກແມ່ນອັນນີ້ບໍ່ ກໍຄອມເມັນມາໄດ້ເດີພີ່ນ້ອງເດີ. ແຕ່ວ່າເຫັນຂ່າວເພິ່ນກໍວ່າແມ່ນພີ່ນ້ອງເນາະ ຫຼາຍຄົນກໍວ່າແມ່ນ ເປັນໜ້າເສົ້າເສຍໃຈແຮງພີ່ນ້ອງເນາະ ທາງຄອບຄົວເພິ່ນ. ເພາະວ່າບ່າວໂກມັກສຸດໆໃນການເດີນທາງແບກເປ້ ແລະກະໄດ້ເຫັນອັນບັນຍາກາດ ແລະກະໄດ້ເຫັນວິຖີຊີວິດຂອງເຂົາ ແລະກະໄດ້ເຫັນອັນບ້ານເມືອງເຂົາເນາະພີ່ນ້ອງເນາະ. ແລ້ວກະບ່າວໂກເປັນ FC ແທ້ຂອງເພິ່ນເລີຍພີ່ນ້ອງເນາະ. ແຕ່ວ່າກະເພິ່ນຖ່າຍຄລິບພີ່ນ້ອງເນາະ ຄືຈັ່ງວ່າເພິ່ນມາເສຍຊີວິດຢູ່ປະເທດຈໍເຈຍບໍ ຢູ່ຫັ້ນບໍ. ນ້ອງ ຂອງຝາກຂອງຕ້ອນ ມີ ໃຊ່ລະ ໂອ້ຍ ຈັກໂມງ ມ່ວນ. ບັດນີ້ພີ່ນ້ອງເນາະ ກະບ່າວໂກເອງກະບໍ່ມີຫຍັງເດີພີ່ນ້ອງເດີ ກະມາພູດຄຸຍ ແລ້ວກະຂອບອົກຂອບໃຈ FC ເນາະພີ່ນ້ອງເນາະ ທີ່ຕິດຕາມບ່າວໂກ ແລ້ວກະທີມງານເນາະ ໃຫ້ກຳລັງໃຈທີ່ໄປສະຫວັນນະເຂດພີ່ນ້ອງເນາະ. ປາດໂທ້ ພີ່ນ້ອງ ບ່າວໂກກໍເປັນຄັ້ງແລກເລີຍທີ່ໄດ້ໄປສະຫວັນນະເຂດ ພີ່ນ້ອງ ໄດ້ເຫັນອັນນັ້ນ ທາງບ້ານເມືອງກະເບື້ອງນັ້ນນະພີ່ນ້ອງເນາະ. ແລ້ວກະທາງທີມງານເຮົາກໍຕ້ອນຮັບຢ່າງດີເລີຍພີ່ນ້ອງເນາະ. ແລ້ວກະບ່າວຕຽງເພິ່ນກໍພາໄປໃສ່ບາດ ແລ້ວກະໄປຖວາຍກຸຕິພີ່ນ້ອງເນາະ. ແຕ່ວ່າຕອນທີ່ເພິ່ນຖວາຍຫັ້ນ ທາງທີມງານເຮົາກໍມາບໍ່ທັນພີ່ນ້ອງ ມາບໍ່ທັນ ກໍຄືວ່າແຫຼະພີ່ນ້ອງເນາະ. ກະມີຫຼາຍຢ່າງພີ່ນ້ອງເນາະ ແຕ່ວ່າກະຕື່ນເຊົ້າຢູ່ເດ້ພີ່ນ້ອງ ມື້ນັ້ນກະຕື່ນເຊົ້າ. ແຕ່ວ່າ ໂອ້ໂຫ ທາງທີມງານເຮົາກະລຸຍເປັນລຸຍພີ່ນ້ອງ ລຸຍກໍຄືນອນເດິກແດ່ພີ່ນ້ອງເນາະ. ມື້ໃດກະ ໂອ້ ປະມານບ່າຍໂມງ 1 ໂມງ ປະມານນັ້ນ ຕີ 1 ບໍ່ ເອີ້ນຕີ 1 ຕີ 2 ປະມານນັ້ນພີ່ນ້ອງເນາະ. ກັບມາແຕ່ຫັ້ນແລ້ວກະ ກໍມາຕັດຄລິບ ຕັດຄລິບເພື່ອຊິນອນ ກໍປະມານ 3 ໂມງເຊົ້າ ທາງບ່າວໂກນອນ 3 ໂມງເຊົ້າ ແຕ່ວ່າທາງທີມງານກະບາງທີກະ 1 ໂມງບໍ ແຕ່ວ່າບ່າວຈັນເພິ່ນມື້ນັ້ນເພິ່ນວ່າຕົວເອງນະ ນອນນັ້ນ 3 ໂມງຄືກັນພີ່ນ້ອງເນາະ. ແລ້ວກໍມື້ສຸດທ້າຍພີ່ນ້ອງເນາະ ມື້ສຸດທ້າຍກໍຈຶ່ງກັບ ກໍນອນປະມານ 12 ໂມງ 12 ໂມງຄືນພີ່ນ້ອງເນາະ. ແລ້ວກໍຫັ້ນກໍຕື່ນເຊົ້າມາ ແລ້ວກໍໄປຖວາຍ ໄປກິນເຂົ້າຢູ່ອັນ ໃສເນາະ ກິນເຂົ້າຢູ່ ໄປຖ້າບ່າວລີກັບບ່າວຕຽງຢູ່ ປຕທ ເຊໂນ ພີ່ນ້ອງເນາະ. ກະ FC ເພິ່ນກໍຄອມເມັນ ແລະເພິ່ນຖາມວ່າ ໄປແທ້ບໍ່ ອັນ ຊິກັບຄືນບໍ່ ໄປອັນ ສະຫວັນນະເຂດຫັ້ນ ກໍຄືບ່າວໂກຊິເວົ້າວ່າຊິກັບຄືນນຳພີ່ນ້ອງເນາະ ຊິໄປຖ່າຍຄລິບທາງເບື້ອງນັ້ນແດ່ພີ່ນ້ອງເນາະ ໄປຢ້ຽມຢາມທີມງານເລີຍພີ່ນ້ອງເນາະ. ກັບໄປຫາບ່າວເມກພີ່ນ້ອງເນາະ ແລ້ວກໍທີມງານນັ້ນແຫຼະພີ່ນ້ອງເນາະ ໄປຖ່າຍຄລິບເບື້ອງນັ້ນແດ່ພີ່ນ້ອງເນາະ ແລ້ວກໍໄປທຳບຸນແດ່ພີ່ນ້ອງເນາະ. ເອົາ ທ້າຍນີ້ກໍບ່າວໂກຊິອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກຊິຂໍໂຕລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.